ວ່າຢູ່ນີ້ເຢັນແຮງພີ່ນ້ອງເນາະ ແລ້ວກໍມີຮັງຕໍ່ຍ້ອຍໆຢູ່ເທິງນີ້ເນາະ ຢູ່ເຮືອນຂອງນ້ອງແລວ ນ້ອງແລວ ເຮົາມາຫຼິ້ນນຳນ້ອງແລວບຶດໜຶ່ງເນາະ ເປັນທາງຜ່ານເນາະ ອັນນີ້ຖ່າຍຄລິບແລ້ວເດ້ ເຫັນນ້ອງແລວບໍ່? ສະບາຍດີນ້ອງແລວ ສະບາຍດີ FC ກ່ອນ. ສະບາຍດີ. ເຫັນແຈ້ງບໍ່? ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງ ຊ່ອງຫຍັງເກາະ? ຍິນດີຕ້ອນຮັບຊ່ອງ ຊ່ອງຫຍັງນ້ອງແລວ? ບ່າວນຶກພາໄປ. ບ່າວນຶກພາໄປ ບ່າວນຶກພາໄປເນາະ ມື້ນີ້ເຮົາມາເບິ່ງນ້ອງແລວເຮັດວຽກເນາະ ໜີບໄມ້ໃຫ້ແດ່ກັນ ບ່າວນຶກເຫັນອັນໄມ້ໄຜ່ເຂົາ ພໍ່ນ້ອງຂາຍ ບໍ່ຮູ້. ບໍ່ຮູ້ ລັກຂາຍບໍ່? ກໍໄດ້. ກໍໄດ້ ເຮັດນິໄສບໍ່ດີເດ້ເນາະ ລັກຂາຍໄມ້ໄຜ່ພໍ່ ວ່າຊິເອົາໄປເຮັດອັນຄາງໝາກໄມ້ ແມ່ນແຫຼະ ໝາກຖົ່ວ ໝາກຟັກທອງ ໝາກອຶ ໝາກນຳຫັ້ນນະ. ມື້ນີ້ມາເບິ່ງນ້ອງແລວເນາະ ເຮັດວຽກ ນ້ອງຊິເຮັດວຽກຫຍັງ? ຢູ່ກັບໃຜເກາະ? ລູກ. ຢູ່ກັບລູກ. ແມ່ນ ລູກນອນແລ້ວ? ນອນ. ລູກຫຼັບ. ອໍ ນ້ອງແລວເນາະ ສາວແມ່ຮ້າງລູກໜຶ່ງພີ່ນ້ອງເນາະ FC ທີ່ເຂົ້າມາຕິດຕາມໃໝ່ອາດຈະຍັງບໍ່ທັນຮູ້ເນາະ ນ້ອງແລວເນາະ ອາຍຸ 18 ປີພີ່ນ້ອງເນາະ ເປັນສາວແມ່ຮ້າງງາມປະຈຳໝູ່ບ້ານເນາະ ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະບູລີ. ຕັ້ງແຕ່ອ້າຍນຶກລົງຄລິບ ມີຄົນທັກຫານ້ອງບໍ່? ຜູ້ບ່າວ. ມີ. ຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ ປະມານຈັກຮ້ອຍ? ບໍ່ຮອດຮ້ອຍ. ຮອດຮ້ອຍ ປະມານຈັກ 10 ຈັກ 20 ຈັກເທົ່າໃດ? 10 ຄົນ. 10 ປາຍຄົນ. ບໍ່ມີຜູ້ບ່າວຊື້ນົມໃຫ້ລູກເທື່ອບໍ່? ຍັງ. ມາພັກລົດພີ່ນ້ອງເນາະ ລົດຮ້ອນເດ້ເນາະ ກໍເລີຍມາແວະຫຼິ້ນນຳນ້ອງແລວພີ່ນ້ອງເນາະ. ໄດ້ຖາມພໍ່ແມ່ບໍ່? ຄ່າດອງເທົ່າໃດ? ບໍ່ໄດ້ຖາມ. ເລື່ອງໄປຢູ່ນຳຜູ້ບ່າວເດ້ ນຳແຟນເດ້ ນຳຜົວໃໝ່ຊີ້ນະ ສົມມຸດຖ້າມີ FC ມີຜູ້ບ່າວ ຫຼືວ່າໜຸ່ມໆຢູ່ຕ່າງປະເທດນະ ຫຼືວ່າ ບໍ່ໄດ້ຖາມ. ໄປຖາມພໍ່ນະ. ແລ້ວເຂົາ ອີ່ພໍ່ອີ່ແມ່ເຂົາເບິ່ງຄລິບບໍ່? ເຂົາມາເບິ່ງ ເອົາໃຫ້ເບິ່ງ ມາໃຫ້ເບິ່ງ ອາຍເນາະ. ອາຍເນາະ ຍັງບໍ່ໄດ້ເບິ່ງ. ຍັງຢາກກິນສົມນະ. ກິນຫຍັງ? ກິນສົມ ມີຫຍັງໃນສົມ? ມັນຈະມະຂາມ. ມະຂາມຫັ້ນແຫຼະ ໄປກິນສົມຫຼິ້ນເນາະ. ກິນຫວາ? ແດດຮ້ອນໆ ຈັ່ງຊີ້ກິນສົມນີ້ຄັກອີ່ຫຼີ. ເອົາເກືອມາຈ້ຳໆກິນກໍໄດ້. ໄປເອົາມະຂາມກ່ອນເນາະ. ຢູ່ໃສມະຂາມ? ນີ້ ກົກໜ້າບ້ານ. ອັນນີ້ຕິບໍ່ຮູ້ຊື່ໆ. ອ້າຍຕິບໍ່ຮູ້ຊື່ໆ. ຕິບໍ່ຮູ້ຊື່ໆ. ຄວາມຈິງແລ້ວອ້າຍເຫັນແລ້ວ ອ້າຍຈຶ່ງວ່າຈະກິນສົມນະ. ຂຶ້ນແມ່ ນຶກຂຶ້ນແມ່. ນີ້ເຮືອນຂອງນ້ອງແລວພີ່ນ້ອງເນາະ. ຢູ່ນຳກັນສີ່ຄົນເນາະ. ແມ່ນບໍ່? ແມ່ນ. ມີນ້ອງແລວ ມີລູກນ້ອງແລວເນາະ ລູກຊາຍ ແລ້ວກະພໍ່ແມ່. ໄປເອົານອກ ໄອ້ບໍ່ຂຶ້ນນະ. ຂຶ້ນໄດ້ບໍ່? ຂຶ້ນໄດ້. ນ້ອງຂຶ້ນໄດ້ບໍ່? ບໍ່. ນ້ອງແລວຂຶ້ນບໍ່ໄດ້ນະ. ຢ້ານຕົກ. ນີ້ໆໆໆ ເອົາໄດ້ນະ ຢາກມາຍິງ ເອົາ ຈະໄດ້ບໍ່? ບໍ່ເອົາໂຕອັນ ເອົາ ດຶງຕິແມ່. ອຶບ ຈະມາໄດ້ບໍ່? ໜຶ່ງ ສອງ ສາມ ປຶບ ເອົາ ສູ້ຊີວິດ. ທາງນີ້ ອູ້ ໃຫ້ໄດ້ກິນເລີຍ ສົ້ມຫຼືຫວານ? ຫວານ. ຫວານນະ. ສົ້ມຫຼືຫວານ? ຫວານ. ກິນຈົນຫຼັບຕາເບິ່ງດຽວ ເບິ່ງໜຶ່ງ. ກິນຊະເບິດ. ເອົາແມ່ ເກັບເອົາແມ່ ເກັບເອົາໝົດ ເອົາຄືບໍ່ ເຂົ້າປາໃຊ່ລະ. ໂອ້ ອັນນີ້ກິນມາຕົ້ນນີ້ກໍບໍ່ອີ່ມເນາະ. ເອີຍ ກິນໝົດເລີຍ. ມີລູກຫວາ? ໄອ້ນຶກກຳລັງຖືພາ ກຳລັງທ້ອງ. ກຳລັງທ້ອງກຳລັງໄສ້ ແມ່ມານ. ຫວານຢູ່ພີ່ນ້ອງເນາະ ຫວານໆ ສົ້ມໆ ຈັກໜ້ອຍເດ້. ຫວານໆ ສົ້ມໆ. ມື້ນີ້ພໍ່ແມ່ໄປຫຍັງ? ໄປໄຮ່ ໄປໄຮ່. ນ້ອງແລ້ວ ໂດຍ ຖ້າສົມມຸດມີຜູ້ບ່າວ ນ້ອງຮັບໄດ້ອາຍຸປະມານເທົ່າໃດ? ຫຶ? ເທົ່າໃດກໍໄດ້ ເທົ່າໃດກໍໄດ້ນະ. ແມ່ນ. ເອົານ້ອງ ຕາມນ້ອງນັ້ນເລີຍນະ ຕັ້ງອາຍຸສ່ຳໃດມາ ສົມມຸດມີຜູ້ບ່າວມາລົມນະ? 40 ລົງມາກໍໄດ້. ໄດ້ 10 ສົມມຸດ 50 ໜ້ອຍໜຶ່ງໄດ້ບໍ່? 50 ລົງ ໄດ້ ໄດ້ ໄດ້. ຄັນເຂົາດູແລເຮົາໄດ້ເນາະ ຢ່າງດີ. ແມ່ນ. ຈິງໃຈແທ້ໆ ນີ້ກະຮັກກັນບໍ່? ນ້ອງແລ້ວວ່າຮັບໄດ້ເບິດວ່າຊັ້ນ 50 ລົງເນາະ 50 ຂຶ້ນໜ້ອຍໜຶ່ງກໍໄດ້ ຕົ້ນໆ ກໍໄດ້. ກໍບໍ່ຄືເຮົາເດ້ ບາງທີ FC ນີ້ເຂົາເຈົ້າຢູ່ຫ້ອງແອຫຍັງກໍອາຍຸຫຼາຍຢູ່ ແຕ່ວ່າຍັງໜຸ່ມກວ່າເຮົາຊ້ຳ. ເຂົາເຈົ້າຢູ່ແຕ່ຫ້ອງແອເດ້ ແຕ່ເຮົານີ້ໄປເຮັດວຽກ ໄປໄຮ່ໄປສວນ ຕາກແດດຕາກຝົນ ໜ້າແດງໜ້າດຳ ກະເຖົ້າໄວ. ແຕ່ FC ນີ້ເຂົາບາງທີເຂົາເຈົ້າອາຍຸຫຼາຍ ແຕ່ວ່າໜຸ່ມໆ ຢູ່ ຍັງເອາະໆ ຢູ່. ເອາະໆ ເອາະ ແປວ່າຫຍັງກໍເອາະ ໄດ້ແລ້ວບໍ່? ໄດ້ລະ. ກິນຢູ່ໃສ? ກິນຢູ່ພຸ້ນກໍໄດ້ ໄປ ນີ້ມີຖ້ວຍຢູ່ຫັ້ນແລ້ວເດ້. ເຈົ້າລະເບິ່ງ ໄປເອົາຖ້ວຍກໍໄດ້. ນີ້ທາກໍໄດ້. ເອົາເກືອມາ ເອົາເກືອກັບ ເກືອ ນ້ຳຕານກໍໄດ້. ເອົາໃສ່ເກືອແລ້ວໃສ່ນ້ຳຕານອີກຫຍັງອີກເນາະ ພີ່ນ້ອງເນາະ. ມັນກໍຄືເກົ່າ. ນີ້ເຂົາກໍກິນສົ້ມເລີຍນີ້ ແຕ່ວ່າເພິ່ນບໍ່ທັນໄດ້ລ້າງຖ້ວຍເທື່ອ. ນັ້ນລະ ນ້ອງແລ້ວວ່າ ຕອນທີ່ບ່າວນຶກມາຖ່າຍນ້ອງຄັ້ງແລກຕອນທຳອິດ ບ່າວນຶກລືມຖາມເລື່ອງອາຍຸເນາະ ອາຍຸຂອງຜູ້ບ່າວຫັ້ນນະ. ຜູ້ບ່າວອາຍຸປະມານເທົ່າໃດ ນ້ອງແລ້ວຮັບຫັ້ນນະ. ມື້ນັ້ນບ່າວນຶກລືມຖາມນ້ອງເນາະ ມື້ນີ້ກໍເລີຍຖາມນ້ອງ ນ້ອງວ່າ 50 ລົງ ຫຼືວ່າ 50 ຕົ້ນໆ ກໍໄດ້ວ່າຊັ້ນເນາະ ຮັບໄດ້ເບິດ. ຄະແນນຜູ້ບ່າວຄົນນັ້ນຈິງໃຈ ຮັກແທ້ເນາະ ແຕ່ງແທ້ ແລ້ວກໍຢູ່ແລ້ວກໍມີຄວາມສຸກ ແນວນັ້ນແຫຼະ ຜູ້ຍິງເຂົາຕ້ອງການເນາະ. ຜູ້ຍິງບໍ່ຕ້ອງການກໍມີແຕ່ຜູ້ຊາຍທີ່ມັກເລາະມັກທ່ຽວ ເລາະກິນເຫຼົ້າກິນເບຍ ຕີລູກຕີເມຍ ແນວນັ້ນແທ້ ຜູ້ຍິງເຂົາເຈົ້າບໍ່ມັກເນາະ. ກໍໜ້າຈະເປັນບາງຄົນເນາະ ແຕ່ສຳລັບນ້ອງແລ້ວນີ້ ຮັບໄດ້ເບິດເນາະ. ບາງຄົນກະມັກແຕ່ລຸ້ນດຽວກັນຫັ້ນນະ ແຕ່ນ້ອງແລ້ວແທ້ຮັບໄດ້ເບິດເນາະ. ບໍ່ລ້າງຫວາ? ຮະ? ບໍ່ລ້າງກໍໄດ້. ອຸ້ຍ ແຕ່ເປັນຂີ້ຝຸ່ນຢູ່ເດ້. ບໍ່ເປັນຫຍັງ ກິນສະອາດເປັນພະຍາດ ເອົາກິນເປື້ອນໆ ຈັກໜ້ອຍເດ້ ອາດຈະ ສ່ວນແຊບ. ເຮັດຈັ່ງໃດກ່ອນຊິກິນນະ? ຫຶ? ຈັ່ງໃດ? ເອີ້ນ ໄດ້ກິນສົ້ມນຳກັນ. ແໝ ເອີ້ນຜູ້ບ່າວເນາະ ຜູ້ບ່າວ. ເອີຍ ຜູ້ບ່າວມາກິນສົ້ມນຳນ້ອງ ນ້ອງແລ້ວເດີ ບາງຄົນກໍເອີ້ນນ້ອງແວວເນາະ. ແມ່ນ. ຕະລໍ ຕະລໍ ຕະລໍໃຫຍ່ ແລ້ວ ບາ ມັນແລ້ວໆ ຫັ້ນນະ ໜຽວໆ ແລ້ວໆ. ແລ້ວກິນໄກ່ຈ້າ. ອີ ອື້ຫື ຫວານຈຽບ. ບໍ່ແມ່ນຫວານຈຽບນີ້ ສົ້ມຈຽບຫວາ? ຮະ? ກິນເນາະ. ເຈັບທ້ອງນະ. ອ່ະ ລອງຊີມ ລອງກິນໝາກຂາມໃຫ້ FC ເນາະ. ຕອນນີ້ໜຸ່ມໆ ກຳລັງເບິ່ງຢູ່. ສົ້ມ. ຄັນຜູ້ບ່າວໃຫ້ໄປຢູ່ນຳ ກະຢູ່ບໍ່? ບໍ່ຮູ້. ຫຶ? ຖາມພໍ່ ຖາມແມ່. ແລງກັນ ກໍໄປໆ ມາໆ ກໍຖາມ ບາງທີກໍ ຖາມກັນ. ຜູ້ບ່າວຫຼາຍຄົນຢາກໄດ້ FC ບາງຄົນວ່າຊິແຕ່ງເອົາ 100,000 ບາດ 60 ປາຍລ້ານ. ແຕ່ເຂົາເຈົ້າບໍ່ໄດ້ ເຂົາແຄ່ຄອມເມັນຊື່ໆ ບໍ່ຮູ້ວ່າຈິງໃຈແທ້ບໍ່ ຫຼືວ່າແຄ່ຄອມເມັນຫຼິ້ນຊື່ໆ ກໍບໍ່ຮູ້. ແຕ່ເຫັນຄອມເມັນມາວ່າ ມາຢູ່ກັບອ້າຍ ອ້າຍຊິແຕ່ງເອົາ 100,000 ວ່າຊັ້ນ 100,000 ບາດ. 100,000 ບາດ ກໍ 60 ປາຍລ້ານພີ່ນ້ອງ 63 64 ລ້ານ. ນ້ອງແລ້ວຢ່າຮ້າງໄດ້ປີປາຍແລ້ວແມ່ນບໍ່? ແມ່ນບໍ່? ແມ່ນ ຊິຮອດປີແລ້ວ. ມັນຊິຮອດປີແລ້ວ. ດົນແລ້ວພີ່ນ້ອງເນາະ 11 ເດືອນປາຍເນາະ ຫຼືວ່າ 12 ຮອດປີແລ້ວຕິ. ຮອດປີແລ້ວ. ຕອນແລກໆ ຕອນເລີກກັນແລກໆນີ້ ນ້ອງໄຫ້ຈັກຄືນ? ບໍ່ໄຫ້ແລ້ວ. ບໍ່ໄຫ້? ເອົ້າ ບໍ່ເສຍດາຍເນາະ? ເອີ ບໍ່ເສຍດາຍ. ນ້ຳຕາຕົກໜ້ອຍໜຶ່ງແມ່ນບໍ່? ຄຶດຢູ່ເນາະ. ຄົນເຄີຍລົມເຄີຍຮັກກັນ ເອົາເດ. ແລ້ວຢູ່ນຳກັນໄດ້ຈັກປີຊັ້ນ? ປີປາຍ. ປີປາຍກໍມີລວມກັນເລີຍ? ອໍ ປາຍກໍ ໂອ້ ກໍດົນໄດ໋. ຄວາມຊົງຈຳອາດຈະຫຼາຍເນາະ. ແລ້ວລາວເດ ລາວໄຫ້ບໍ່? ຜົວເກົ່າ ແຟນເກົ່ານ້ອງໄຫ້ບໍ່? ບໍ່ຮູ້ແຫຼະ. ບໍ່ຮູ້ແຫຼະ ບໍ່ໄດ້ຈອບເບິ່ງ. ບໍ່ໄດ້ຈອບເບິ່ງ. ແຕ່ນ້ອງແທ້ 100% ໄຫ້ແລ້ວເນາະ. ບໍ່ໄຫ້. ຕາຍ້ອຍ ໜ້າແດງແລ້ວເນາະ. ຄິດເສຍດາຍຈັກໜ້ອຍໜຶ່ງເດີ. ບໍ່ຄິດເລີຍ? ບໍ່. ເປັນຫຍັງຄືບໍ່ຄິດນະ? ເຂົາກໍບໍ່ໄດ້ນັ້ນນະ ແຄ່ ເຮົາບໍ່ໄດ້ເຮັດຜິດຫຍັງເດ້. ກິນໄໝ? ສົ້ມ. ເອົາອີ່ຫຼີກິນນຳເລີຍ ມາ. ເອລີກືນນ້ຳລາຍຢູ່ພີ່ນ້ອງເນາະ. ສະບາຍດີສາວລີເດີ. ສະບາຍດີສາວລີ ສາວລີເປັນຕາກ້ອງພີ່ນ້ອງເນາະ. ກິນໄໝ? ໃຫ້ອີ່ມແລ້ວໃດ ເລີ່ມທ້ອງຮ້ອງແລ້ວ ເຈັບທ້ອງແລ້ວ. ມັນຫວານໂພດ. ບໍ່ຄິດເສຍດາຍເລີຍເນາະ ແຟນເກົ່າ ເກົ່າ ບໍ່ຕ້ອງຄິດຫຼາຍເນາະ. ແມ່ນ. ຜູ້ຊາຍບໍ່ມີຜູ້ດຽວ. ແມ່ນ ແລ້ວຜິດກໍຢ່າໃໝ່ຈົບ. ຫາໄດ້ຕະຫຼອດເວລາເນາະ ເຮົາຍັງໜຸ່ມຍັງນ້ອຍຢູ່ ອາຍຸຍັງ 18 19 ປີຊື່. ບາງຄົນນີ້ 30 40 ເຂົາຍັງເອົາຜົວເອົາເມຍໃໝ່ໄດ້ເດ້. ກໍໃຫ້ມັນລືມໆໄປ ຫັນໜ້າໄປ ບໍ່ຕ້ອງໄຫ້. ໂອ້ໂຫ ເປັນຫວັດ. ເປືອກມັນຄາຄໍ. ຂີ້ຝຸ່ນຕິ? ຂີ້ຝຸ່ນ ພະຍາດ ແທ້ບໍ່ເນາະ ຂີ້ຝຸ່ນຫຼາຍ ມັນຢູ່ໝໍ້ນີ້. ຂີ້ຝຸ່ນຈັບເຕັມເລີຍເນາະ. ບໍ່ເປັນຫຍັງ. ເປັນພະຍາດກໍເປັນເລື່ອງປົກກະຕິ. ພະຍາດກໍໄປໂຮງໝໍ. ກໍສູ້ໆເດີ ຕ້ອງຄິດຫຼາຍເດີ. ກໍຢູ່ນຳພໍ່ແມ່ລູກແລ້ວກໍມີຄວາມສຸກແລ້ວ. ເຮົາເປັນລູກສາວດຽວເນາະ ກັບພໍ່ແມ່ ເບິ່ງພໍ່ແມ່ ເຂົາບໍ່ຢາກຢູ່ນຳເຮົາກໍເປັນຫຍັງ. ຂີ້ຝຸ່ນຫຼາຍເນາະ ຕະຫຼອດເນາະ. ຂີ້ຝຸ່ນຫຼາຍແຮງ ຂີ້ຝຸ່ນເນາະ. ນ້ອງແລ້ວເກີດຢູ່ນີ້ແຫຼະບໍ່? ເກີດຢູ່ຫາດຫອມ. ບໍ່ ມັນເກີດນະ ຫາດຫອມ. ອໍ ແລ້ວກໍຍ້າຍມາພີ້ ຢູ່ນີ້. ຢູ່ນີ້ແຫຼະ ໄປເກີດຢູ່ຫາດຫອມ. ຄືວ່າເກີດຢູ່ພຸ້ນຊັ້ນນະ ໄປເຮັດຫຍັງ? ເຂົາໄປມັດແຂນຢູ່ພຸ້ນ ເຂົາໄປເຮັດຂວັນໃຫ້ແມ່. ຂວັນໃຫ້ແມ່. ກະຍັງມາເກີດຢູ່ພີ້ແລ້ວ ໄປເກີດຢູ່ພຸ້ນ. ຮະ? ໄປເກີດຢູ່ພຸ້ນ. ບໍ່ ຕອນເກີດທຳອິດນະ. ເອີ. ເກີດຢູ່ພຸ້ນ. ເອີ. ແລ້ວໄປເຮັດຫຍັງຢູ່ພຸ້ນ ຄືວ່ານັ້ນ ໄປມັດແຂນອີ່ຫຍັງ? ມັດແຂນແມ່ ແມ່ມັນ ໝານນ້ອງເດ້. ໝານນ້ອງ ໄປມັດແຂນ ແລ້ວກໍໄປຢູ່ ບ້ານແຄນນະ ແມ່ເຖົ້າ ແມ່ເຖົ້າ ແມ່ເຖົ້າຢູ່ພຸ້ນ. ແມ່ນ. ແລ້ວກໍຕອນຖືພາຢູ່ແມ່ນນ້ອງຢູ່ພຸ້ນເນາະ. ແມ່ຢູ່ພຸ້ນເນາະ. ແລ້ວກໍເກີດຢູ່ພຸ້ນເລີຍແມ່ນບໍ່? ນ້ອງແລ້ວບໍ່ໄດ້ເກີດຢູ່ນີ້ເດ້ພີ່ນ້ອງເນາະ. ນ້ອງແລ້ວເກີດຢູ່ຫາດຫອມເນາະ. ຫາດຫອມ ຫາດຫອມ ຫາດຫອມ. ວ່ານຶກກະໄປສອງສາມເທື່ອແຖວນັ້ນ ໄປຖ່າຍຄລິບໄດ້ຢູ່ບ້ານເມົາຫັ້ນເດ້ ປີກາຍນີ້ ຢູ່ບ້ານເມົາຫັ້ນບໍ່? ບ້ານໂພນສະອາດ ໂພນສະອາດ ບ້ານອີ່ຫຍັງຫັ້ນນະ ບ້ານອີ່ຫຍັງເກາະ ອັນ ມັນ ເຂົາເຈົ້າບໍ່ໄດ້ຢູ່ໝໍ້ກັນນະ ບໍ່ໄດ້ຕິດກັນນະ. ໝໍ້ຫົວຕິ ຢູ່ພຸ້ນ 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 ແບບມັນມີ ມັນຕຶບໆນີ້ນະ ເປັນຄືເປັນສະໜາມເຂົາ ມັນຫຍັງຕ່າງໆ ບໍ່ແມ່ນບ້ານຫຍັງຫັ້ນນະ ຢູ່ໄກກັນໂພດຫັ້ນນະ ຢູ່ຫ່າງກັນຂະໜາດໃດ ອັນເຮືອນເຂົາເຈົ້າຫັ້ນນະ ຈະເປັນບ້ານເມົາຫັ້ນແຫຼະ. ບ້ານເຂົາຈັດສັນເນາະ ຈັດສັນ ແຕ່ມັນບໍ່ມີນ້ຳ ມັນແຫ້ງແລ້ງ ແຫ້ງແລ້ງຂະໜາດໃດ. ນ້ອງແລ້ວກິນເຂົ້າກິນນ້ຳແລ້ວ? ຍັງ. ກິນເທື່ອ ເຂົ້າສວຍນະ ເຂົ້າເຊົ້າໄດ້ກິນແລ້ວ? ກິນແລ້ວ. ກິນແລ້ວ ເຮັດຫຍັງກິນນະ? ກິນເຂົ້າປຽກ. ກິນເຂົ້າປຽກຈຶ່ງງາມເນາະ. ໂອ້ຍ ບໍ່? ເຂົ້າປຽກຢູ່ໃສນະ? ເຂົາຂາຍບໍ່? ຫຼືວ່າຊື້ມາເຮັດກິນ. ຊື້ມາເຮັດກິນເນາະ. ແມ່ນ. ໂອ້ ເຮັດເຂົ້າປຽກເອງເປັນໄດ໋ນ້ອງ? ເປັນຢູ່ ແຕ່ບໍ່ແຊບ. ເປັນແຕ່ບໍ່ແຊບ. ນີ້ຄອກເປັດຄອກໄກ່ນ້ອງແລ້ວເນາະ. ອ້າວ ວ່າຊິຊື້ໄມ້ໄຜ່ນ້ອງແລ້ວນີ້ໄປເຮັດ ເຮັດອີ່ຫຍັງ ເຮັດ ເອີ້ນຫຍັງເກາະ ເຮັດຂ້າງໝາກ ບັກບວບ ໝາກນັ້ນນະ. ຄັບ ມີຮອດຍອດ ເຂົາເອີ້ນຍອດອີ່ຫຍັງນີ້ນະ? ບໍ່ຮູ້ ຍອດຕາວຫວາ? ຍອດຕາວ ບໍ່ແມ່ນ. ແມ່ນຫຍັງ? ພາສາໄປເຂົາເອີ້ນວ່າຍອດເຄື່ອງບໍ່? ນີ້ ເຮົາລຸ່ມກໍເອີ້ນຄືກັນບໍ່? ບໍ່ຮູ້. ຍອດເຄື່ອງ ຍອດ ຕາວຕິ? ບໍ່ແມ່ນ ຍອດຕາວຈັກເທື່ອແຫຼະ. ຍັງຍອດຕາວແບບນີ້ ຍັງບໍ່ຮູ້ຍອດຕາວ ຍອດເຄື່ອງ ຍອດນັ້ນນະ. ຍອດວາຍ ຍອດບຸນ ບໍ່ຮູ້ຊ້ຳ. ບໍ່ແມ່ນຍອດຕາວຈັກເທື່ອນີ້. ບໍ່ແມ່ນ. ໄປຖາມຮອດຕ່າງປະເທດກໍບໍ່ແມ່ນດອກ ເຂົາກໍວ່າບໍ່ແມ່ນດອກ. ອັນນີ້ເຂົ້າປ່າ ເປັນຄົນປ່ານີ້ອ້າຍ ເປັນຕອນນ້ອຍນີ້ມັກໄປປ່ານຳພໍ່ ຮູ້ໝົດ ແຕ່ຮູ້ພາສາໄປ ແຕ່ບໍ່ຮູ້ພາສາ ເຮົາລຸ່ມກໍເອີ້ນຄືກັນບໍ່? ຍອດເຄື່ອງ ລອດເຄື່ອງ. ລອດເຄື່ອງ. ພາສາໄປລອດເຄື່ອງ. ກິນກໍແຊບຢູ່ໃດ໋ ແຕ່ມັນຈາງໆຈັກໜ້ອຍເດ້. ບໍ່ເຄີຍກິນ. ນ້ອງແລ້ວ ອີກຕື່ມຈັກເດືອນຈັກປີເນາະ ຊິໄດ້ມີມາ ແຟນໃໝ່ມາດູແລຫົວໃຈເນາະ. ນີ້ພໍ່ກໍໄປໄຮ່ໄປສວນເນາະ. ແມ່ນ. ພໍ່ໄປປັ່ນເຂົ້າບໍ່? ກ່ຽວເຂົ້າ. ກ່ຽວເຂົ້າ ເຂົ້ານາ ເຂົ້າເຈົ້າ ເຂົ້າໄຮ່ນະ. ເຂົ້ານາ ເຂົ້າໄຮ່ ເຂົ້າເຈົ້າ. ເຂົ້າເຈົ້າ. ອ້າຍບໍ່ໄດ້ຖາມວ່າເຂົ້າໜຽວເຂົ້າເຈົ້າ. ບໍ່ ເຂົ້າເຈົ້າເຂົາກ່ຽວລຸ້ນເດ້ ເຂົ້າໜຽວໃຫ້ແລ້ວເບິດແລ້ວ ຍັງເຫຼືອເຂົ້າເຈົ້າ. ກໍນັ້ນແຫຼະ ອ້າຍຖາມວ່າເຂົ້າໄຮ່ຫຼືວ່າເຂົ້ານານະ? ເຂົ້າໄຮ່ນັ້ນແຫຼະ. ເຂົ້າໄຮ່ ຢູ່ໄຮ່ນີ້ບໍ່ແມ່ນຢູ່ນານະ. ຢາກໄປຈ້າງເລີຍເນາະ ເຂົາຈ້າງ ບໍ່ໄປ ກັນເທົ່າໃດ ມື້ເທົ່າໃດຢູ່ນີ້ນະ? ມື້ 180,000. 180,000 ເນາະ. 180,000 ກໍປະມານ 300 ບາດພີ່ນ້ອງເນາະ. 170,000 180,000 ນະ. ມື້ໜຶ່ງ 300 ບາດ. ກໍສ່ຳກັບເຮັດວຽກຢູ່ໄທເດ້ ແຕ່ບາງບ່ອນມັນກໍເງິນເດືອນກໍສູງຫຼາຍເດ້ເນາະ. ຫຼັບ ລູກຫຼັບເນາະ. ຫຼັບຈັກຊົ່ວໂມງແລ້ວ ຄືບໍ່ຫຼັບດົນເດ້? ຫາກໍຫຼັບກິນ. ໃຫ້ເດັກນ້ອຍຫຼັບດົນຫຼາຍ. ມື້ຊ່ວຍນີ້ຊິເຮັດຫຍັງກິນນະ? ກິນເຂົ້າປຽກຄືເກົ່າ. ບໍ່ເບື່ອເນາະ ກິນແຕ່ເຂົ້າປຽກ ເຂົ້າປຽກ. ນ້ອງໃໝ່ຢູ່ຫ້ວຍສະແງມ ຢູ່ບ້ານຊົນເຜົ່າມົ້ງ ກິນແຕ່ເຂົ້າປຽກ ເຂົ້າປຽກ. ບາງຄັ້ງກໍຊື້ໃຫ້ ບາງຄັ້ງກໍລືມ ກໍບໍ່ໄດ້ຊື້ມາໃຫ້. ແມ່ນພີ່ນ້ອງເຮົາມາເນາະ. ຫື? ບໍ່. ບໍ່ແມ່ນ ອັນນີ້ແມ່ນອາຈານເນາະ ອາຈານເມີ. ອັນນີ້ແມ່ນອ້າຍແລ່ນນີ້ ອາຈານແລ່ນ. ຜູ້ຍິງ. ແມ່ນອາຈານສອງຄົນ ອາຈານແລ່ນກັບອາຈານ ເປັນອາຈານໃໝ່ນະ ພໍດີອ້າຍຢູ່ ມ.7 ແລ້ວເຂົ້າມາ ຜູ້ຍິງນະ ໃຈດີແຮງອາຈານ. ທາງຫຼັງບ້ານ ທາງຫຼັງເຮືອນນ້ອງປູກຫຍັງແດ່? ມະມ່ວງ. ໝາກມ່ວງ. ໝາກຕອງ. ໝົດແລ້ວເນາະ ໝົດແລ້ວເນາະ. ໝົດແລ້ວ. ເມື່ອໃດມີລະບອກລະ ຊິມາລັກ. ຖ້າລັກກໍໄດ້. ບໍ່ໄດ້ລັກກໍໄດ້. ຂະໜົມນີ້ກິນໄດ້ຢູ່ບໍ່? ເບິ່ງ ຂະໜົມທີ່ອ້າຍທີລີຝາກມານີ້ ບາງຫໍ່ບາງຄົນກໍ ອັນນັ້ນມັນເຕັງກັນ ມັນແຕກເນາະ ພີ່ນ້ອງເນາະ. ນີ້ ແນວຍຳ ໜ້າຮັກເນາະ. ກິນດິບກໍໄດ້ ຫຼືວ່າໂຮຍໃສ່ເຂົ້າ ໃສ່ເຂົ້າເຈົ້າຫັ້ນ ແຊບ. ເຈັບ. ເຄີຍກິນຂະໜົມແບບນີ້ບໍ່? ອ່ານພາສາໄທເປັນບໍ່? ອ່ານດູ. ຫຶ? M ຫວາ? M ຫຍັງ? MD. ຮະ? M ຫຍັງ? ກໍ MD. MD. ຂະໜົມອີ່ຫຍັງນີ້? ຂະໜົມເປະໂປະອີ່ຫຍັງ ເປີໄຊໝູຢໍຢອງ ໃຊ່ບໍ່? ແມ່ນບໍ່? ມາແຕ່ຝັ່ງໄທພຸ້ນນີ້. ໃຊ່. ໝູ ອ້າຍຍັງບໍ່ໄດ້ກິນເທື່ອໃດ. ແຕ່ມັນກໍບໍ່ເບື່ອດອກ ແຕ່ວ່າອ້າຍກິນແຕ່ຢ່າງອື່ນ. ຍ່າງແລ້ວບໍ່ກິນກໍໄດ້. ຫຶ? ຍ່າງແລ້ວບໍ່ກິນກໍໄດ້. ຕ້ອງເອົາມາແຕ່ໄທ ອັນອ້າຍຄີຣີຝາກມາພີ່ນ້ອງເນາະ. ຝາກມາຫຼາຍແຮງ ກໍໄປແຈກເດັກນ້ອຍເຂົາຫຼາຍເດ້. ປົນເປກັນໄປ ມີຮອດກາເຟ ໂອວັນຕິນ. ຂະໜົມອັນນີ້ເດ້. ເຈົ້າລອງແກະກິນເບິ່ງ ບໍ່ເຄີຍກິນເລີຍ ເບິ່ງ ເບິ່ງ ຊິເປັນຈັ່ງໃດ. ເຂົາເຮັດຈາກອີ່ຫຍັງນີ້? ນ້ຳຕານຕິ. ຊິມດູ. ຫວານເດ້ ຂ້າງໃນນີ້ມັນນຸ້ມໆ ແບບຫວານໆ ຄືນ້ຳຕານເນາະ. ເນາະ. ນ້ຳຕານ ນ້ຳຕານມື້ນີ້ເນາະ. ກໍແຊບຢູ່ພີ່ນ້ອງເນາະ. ຫວານແຮງ. ຄືເຮົາກິນອັນຂີ້ເຜິ້ງຫັ້ນນະ. ຄືຢູ່ເດ້ ແຕ່ມັນຫວານ. ເຕັງກັນ. ມັນຫຼາຍ ເຮົາເຕັງກັນໝຸ່ນພີ່ນ້ອງເນາະ. ແຊບເນາະ ຂະໜົມມາແຕ່ໄທພີ່ນ້ອງເນາະ. ຂອບໃຈຂອບຄຸນອ້າຍຄີລີເດີເນາະ. ບໍ່ຮູ້ວ່າຊິກິນໄດ້ຢູ່ ປະໄວ້ດົນນີ້ໝົດຕ້ອມພີ່ນ້ອງເນາະ. ໜ້ອຍກໍມີລະບັດນີ້ ໜ້າຈະເຂົາເຮັດເອງນະ ໃນໂຮງງານຜະລິດນະ. ນ້ອງແລ້ວກິນບໍ່ໝົດຈ້ະ. ແລ້ວມັນກິນເປັນ ພໍແລ້ວ ກິນຫວານແລ້ວ. FC ທັກຫານ້ອງຢູ່. ເອົ້າ ນ້ອງແລ້ວວ່າມີ FC ຊ່ວຍໜ້ອຍໜຶ່ງຢູ່ເດ້ ແມ່ນບໍ່ໄດ້ເງິນເພິ່ນ. ຍັງ. FC ທາງຝັ່ງໄທຕິ? ແມ່ນ. ຫຼາຍຄົນແຊັດມາຫັ້ນບໍ່? ມີຢູ່. ຄຸຍດີຢູ່ບໍ່? ລົມດີຢູ່ບໍ່? ຜູ້ບ່າວ ສ່ວນຫຼາຍຜູ້ບ່າວລາວມີບໍ່? ບ່າວລາວກໍຖາມ. ມີ ຖາມບໍ່ຫຼາຍ ສ່ວນໜ້ອຍ. ບ່າວລາວ ບ່າວໄທເນາະ ບ່າວອາເມລິກາກໍຖາມເນາະ. ໃຜທີ່ສົນໃຈ ຢາກດູແລນ້ອງແລ້ວພີ່ນ້ອງເນາະ ມາທາງນີ້ເນາະ. ມື້ນັ້ນກໍເອົາເຟສໃຫ້ FC ເບິ່ງແລ້ວເນາະ ວັອດແອັບເນາະ ໃຫ້ເຂົາບອກເບີກໍໄດ້. ເບີນະ. ກົດຢູ່ນີ້ກໍໄດ້ ໃຫ້ເຂົາເບິ່ງໃຫ້ຊັດເຈນເລີຍນະ. ຊິໄດ້ ກິນຂະໜົມແລ້ວມັນຄາແຂ້ວພີ່ນ້ອງ. ຈໍໂທລະສັບກໍໝຸ່ນ. ໄປເບິດບໍ່? ບໍ່. ນີ້. ເຫັນບໍ່? ແມ່ນ. ໃຊ່ອັນນັ້ນນະ. ມີຫຍັງ ເບີນີ້. ເບີ ໃຫ້ FC ເບິ່ງເນາະ ເບີຢູ່ລຸ່ມນີ້ເນາະ. FC ທາງຝັ່ງໄທໜ້າຈະບໍ່ຮູ້ເນາະ. ອັນນີ້ຈະເປັນວັອດແອັບ ນີ້ເປັນເບີວັອດແອັບເດີເນາະ. ໃຜທີ່ບໍ່ທັນໄດ້ຕັ້ງອັນໂປຣແກຣມວັອດແອັບເນາະ ຫຼືວ່າແອັບອັນນີ້ ວັອດແອັບພີ່ນ້ອງເນາະ ກໍຮີບຕັ້ງເນາະ. ຕັ້ງແລ້ວກໍແຊັດຫານ້ອງທາງວັອດແອັບໄດ້ເດີເນາະ. ສ່ວນຫຼາຍຢູ່ທາງຝັ່ງລາວນີ້ ເຂົາເຈົ້າຈະມັກຫຼິ້ນວັອດແອັບເນາະ ກໍຄືຄົນໄທມັກຫຼິ້ນອັນລາຍພີ່ນ້ອງເນາະ. ນີ້ເບີເນາະ ໂທຫາກໍໄດ້ເນາະ ແມ່ນບໍ່? ແມ່ນ. ໂທແບບທຳມະດານີ້ກໍໄດ້. ອັນນີ້ສະຖານະນ້ອງຕອນນີ້ແມ່ນໂສດເດີນີ້ ເຫັນບໍ່? ໂສດ ໂສດ ພີ່ນ້ອງເນາະ. ໂສດເນາະ ນ້ອງແລ້ວໂສດເນາະ 1000 ເປີເຊັນວ່າຊັ້ນ. ແລ້ວກະເຟສແມ່ນນີ້ເນາະ. ໃຊ້ເຟສນີ້ ເຂົ້າໄປໃນເຟສນີ້ ນີ້ ເປັນພາສາອັງກິດເດີນີ້ເດີ. N ກະຈ້ຳເມັດຢູ່ເທິງ ແລ້ວກະ ອີ່ຫຍັງນີ້ກະ ມົວໆຕິ ລີກວິດ ອີ່ຫຍັງບໍ ປລາຊາ ອີ່ຫຍັງ ພລາຊາ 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 ອີ່ຫຍັງເນາະ. ອັນນີ້ແມ່ນເຟສເນາະ. ໃຜທີ່ສົນໃຈກະທັກຫານ້ອງແລ້ວໄດ້ເດີເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບເນາະ. ເອົາເນາະ ໃຜສົນໃຈເນາະ ຢາກທັກຫຼິ້ນ ທັກຄຸຍຫຼິ້ນກັບນ້ອງກະທັກມາເນາະ. ຕາມນັ້ນແຫຼະ. ຖ້າໃຜມີນ້ຳຈິດນ້ຳໃຈຢາກຊື້ອັນນົມໃຫ້ລູກ ໃຫ້ລູກນ້ອງແລ້ວເນາະ ສາມາດຕິດຕໍ່ຫານ້ອງໄດ້ເລີຍ ໂດຍກົງເລີຍເນາະ. ບໍ່ຕ້ອງທັກຫາບ່າວນຶກກໍໄດ້. ທັກຫານ້ອງແລ້ວທາງເບີວັອດແອັບ ຫຼືວ່າທາງເຟສບຸກກໍໄດ້ເນາະ. ນ້ອງແລ້ວກໍບາງມື້ບາງວັນກໍໄປຈ້າງ ໄປໄຮ່ ແມ່ນ ໄປສວນ ໄປຈ້າງເງິນຊື້ນົມໃຫ້ລູກແດ່ ແມ່ນບໍ່? ແມ່ນ. ເພາະວ່າເຮົາກໍບໍ່ມີນ້ຳນົມແລ້ວບໍ່? ບໍ່. ໝົດແລ້ວ. ໂອ້ຍ ຊິເປັນຜູ້ສາວຕື່ມອີກເນາະ. ບໍ່ ລູກບໍ່ໄດ້ກິນນົມ. ບໍ່ ລູກບໍ່ກິນ ບໍ່ໄດ້ກິນນົມແມ່. ອໍ ກິນແຕ່ນົມອັນຕົວເລັກ ອີ່ຫຍັງເກາະ ຕົວເລັກ ດູເລັກ. ດູເລັກ ດູເລັກນະ. ເນາະ ນີ້ແຫຼະພີ່ນ້ອງເນາະ ມາແວະຫຼິ້ນນຳນ້ອງແລ້ວບຶດໜຶ່ງຊື່ໆເນາະ ເພາະວ່າເຮົາພັກລົດເດ້ເນາະ. ລົດເຮົາຮ້ອນພີ່ນ້ອງເນາະ ອາກາດກໍຮ້ອນໆ ແດດຮ້ອນແຮງມື້ນີ້ເນາະ. ແຕ່ເຊົ້າແດດຮ້ອນໆເນາະ. ເອົາລະ ຂອບໃຈຂອບຄຸນ FC ເດ້. ໂດຍ ຂອບໃຈອ້າຍຄິລີເດ້ເນາະ ທີ່ຝາກຂະໜົມມາໃຫ້ແຈກເດັກໆເນາະ. ແຈກເດັກນ້ອຍນີ້ເດ້ເນາະ ເດັກນ້ອຍ ເດັກແລ້ວ ເດັກນ້ອຍ. ຂອບໃຈຂອບຄຸນອ້າຍຄິລີ ແລ້ວກໍ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ລ່ຳໃຫ້ລວຍເນາະ ເດີນທາງໄປມາກໍໃຫ້ຕະຫຼອດປອດໄພເດີ ສາທຸ. ໂອ້ຍ ເນາະ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງແລ້ວເນາະ ນ້ອງແລ້ວ ສາວໂສດເນາະ ສາວແມ່ຮ້າງລູກຕິດ ຫຼືວ່າລູກໜຶ່ງເນາະ. ແມ່ນ. ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເດີ. ສະບາຍດີ ບາຍບາຍ. ໄປ.